ສະບາຍດີຄັບ ຂໍຂັບຕ້ອນເຂົ້າສູ່ສະປອຍແລ້ວ ເກົ້າ ສອງ ສາມ ເບິ່ງ ແຍງເບິ່ງແລ້ວມາເບິ່ງອີກ ແຍງເບິ່ງເບິ່ງມາເບິ່ງເລິກຄັບ. ເມື່ອນີ້ ອ້າຍແອດກໍຂັບໄປທາງປະເທດບ້ານພີ່ເມືອງນອກ ໄດ້ເອົາໜັງເລື່ອງສະຖາບັນຄໍແດດມາຝາກຄົນໄທ. ຄົນລຳກໍໃຫ້ກົດຊັບ ຄົນປະເທດອື່ນກັບກົດໄລ ຫຼືເປັນກ້ອນສະໝອງກັບກົດທຸກຢ່າງເດີ. ຖ່າຍມາແລ້ວລາຍງານໂຕກະແສພັນກັບນິນາມບັກຕູມາຝາກ ແລະເຊີນເບິ່ງກັນໃນລົດຄັບ. ການເຕືອນນີ້ເປັນການສະປອຍເນື້ອຫາສຳຄັນ. ທ່ານທີ່ຈະດູໜັງເຕັມຂໍເຂົ້າໄດ້. ຜູ້ຊົມອາຍຸມາກກວ່າ 18 ປີ ຫຼືມີອາການທາງຫົວໃຈ ຄວນຢູ່ໃນການດູແລຂອງແພດ. ຄົນທີ່ມີຄູ່ກອດແຟນໄວ້. ຂອບໃຈຄັບ. ເປີດເລື່ອງມາທີ່ພະຍິງສາວຊາວລາວຄົນໜຶ່ງທີ່ກຳລັງທຳບຸນຕັກບາດຢູ່ໜ້າບ້ານຂອງຕົວເອງ. ສິ່ງທີ່ດູເມື່ອລະດັບວ່າເອນັ້ນກຳລັງສົນທະນາຢູ່ກັບແຟນຊາຍສີ່ຄົນຂອງເອ, ແຕ່ທວ່າຊາວບ້ານທີ່ກຳລັງລໍທັງຕັກບາດຢູ່ບໍ່ໄກ ກັບມອງເອນັ້ນແປກໆ ແລະ ຊຸບຊິບນິນທາອະໄລກັນບາງຢ່າງ. ຈາກນັ້ນພາບກໍໄດ້ຍ້ອນກັບໄປເມື່ອ 1 ເດືອນກ່ອນໜ້າ. ໃນຂະນະນັ້ນ ສິດທິ ແລະ ເປັນໝໍຢາສະໝຸນໄພປະຈຳບ້ານກໍກຳລັງຕົ້ມຢາເພື່ອຈະນຳໄປລັກສາແມ່ຂອງເຂົາທີ່ກຳລັງປ່ວຍເປັນອຳພາດ ຊ່ວຍເຫັນຕົວເອງບໍ່ໄດ້. ສິດທິເປັນຄົນທີ່ກະຕັນຍູ ແລະ ຮັກແມ່ຫຼາຍ, ພັກຄອຍປະນິບັດແມ່ທຸກຢ່າງ ແລະ ຫວັງວ່າສັກມື້ແມ່ຂອງເຂົາຈະຫາຍດີ. ສ່ວນພະພັນລະຍາກໍຊ່ວຍດູແລແມ່ຂອງສິດທິເຢັນບໍ່ໄກ. ໃນບ່າຍວັນນັ້ນ, ພໍ່ຂອງພະກໍໄດ້ຮັບຈົດໝາຍມາແຈ້ງກັບສິດທິວ່າທາງສາທານສຸຂະພາບຈະມີການຈັດອົບຮົມທາງການແພດ. ສິດທິເບິ່ງວ່າມັນຈະເປັນໂອກາດດີຖ້າສິດທິເຂົ້າໄປອົບຮົມ ແລະ ນຳວິຊາຄວາມຮູ້ມາພັດທະນາບ້ານຂອງເຮົາ. ແຕ່ທວ່າການອົບຮົມດັ່ງກ່າວນັ້ນ ມັນກໍກິນເວລາຍາວນານເຖິງ 3 ເດືອນ. ສິດທິເລີ່ມຄິດໜັກ ເພາະເຂົາຮູ້ສຶກເປັນຫວັງແມ່ທີ່ປ່ວຍຢູ່. ສິ່ງທີ່ພໍພາຍິນດັ່ງນັ້ນ, ເອຈຶ່ງໄດ້ບອກກັບສິດທິວ່າ ເລື່ອງແມ່ບໍ່ຕ້ອງເປັນຫວັງ, ໂດຍວ່າເອຈະເປັນຄົນທີ່ຄອຍດູແລໃຫ້ເອງ, ຂໍເພິ່ງແຕ່ສິດທິເທີມາຍາເອົາໄວ້ໃຫ້ທັນນັ້ນກໍພໍ. ແລະ ພໍສິດທິໄດ້ຍິນດັ່ງນັ້ນ, ເຂົາກໍຮູ້ສຶກໂລ່ງໃຈໄປເປົາໜຶ່ງ, ຈຶ່ງໄດ້ຕອບຕົກລົງກັບພໍ່ຂອງພະ ແລະ ໄດ້ເຕີມຕົວເຕີມຢາເອົາໄວ້ສ່ວນໜຶ່ງ, ແຖມຍັງໄດ້ຈົດຈຳລາຍຢາຂອງແມ່ໃຫ້ພະເອົາໄວ້ ເພື່ອວ່າພະນັ້ນຈະທຳເອງໄດ້. ຊຶ່ງການສົນທະນາຂອງສອງຜົວແມ່ຢູ່ໃນຄ່ຳຄືນນັ້ນ ມັນກໍດູເຫັນວ່າຈະເປັນລາງບາງຢ່າງ. ໂດຍໃນເຊົ້າວັນລຸ້ງຂຶ້ນ, ສິດທິເກັບຢາໄປປ້ອນໃຫ້ແມ່ຕາມປົກກະຕິ ແລະ ກໍໄດ້ລ່ຳລາແມ່ເພື່ອຈະເດີນທາງເຂົ້າໄປອົບຮົມວິຊາການແພດໃນຕົວເມືອງ ແລະ ໄດ້ບອກກັບແມ່ວ່າເລື່ອງ 3 ເດືອນ ເຂົາຈະກັບມາພໍ້ກັບຢາທີ່ຈະລັກສາແມ່ໃຫ້ຫາຍ ແລະ ເຂົາຈະໄດ້ພາແມ່ເດີນໄປວັດທຳບຸນດ້ວຍກັນເໝືອນເດີມ. ຈາກນັ້ນ ສິດທິເກັບມານັ່ງລໍລອດລົດເຂົ້າເມືອງຢູ່ກັບພະ. ສິດທິເປັນຄົນທີ່ກັງວົນກ່ຽວກັບສິດທິ. ພະກໍຄິດວ່າເຂົ້າເມືອງໄປໃນເວລານີ້ຄົງຈະໜາວແລ້ວ, ລະດັບສິດທິພໍ່ເອຈຶ່ງໃຫ້ຜ້າພັນຄໍສີແດງທີ່ເອທໍຜ້າເອງສວມໃຫ້ສິດທິເອົາໄປດ້ວຍ ແລະ ໄດ້ບອກກັບສິດທິວ່າ ບໍ່ຕ້ອງເປັນຫວັງແມ່ນະ, ເພາະແມ່ຂອງສິດທິກໍເປັນແມ່ຂອງພະ, ຈະດູແລໃຫ້ດີທີ່ສຸດ. ສິດທິເກັບສັນຍາວ່າ ຖ້າຫາກເຂົ້າໄປສູ່ເມືອງແລ້ວ ກໍຈະເຂົ້າຂຽນຈົດໝາຍສົ່ງຄຳລັບມາ. ແລ້ວທັງຄູ່ກໍໄດ້ລ່ຳລາກັນ ແລະ ສົ່ງສິດທິເຂົ້າລົດໄປ. ຕໍ່ມາບໍ່ດົນ, ພອນກໍຍັງລໍຖ້າຈົດໝາຍຈາກຊີ. ລາວລໍຖ້າ ແລະ ລໍຖ້າ, ແຕ່ລາວກໍຍັງບໍ່ໄດ້ຮັບຈົດໝາຍ ຫຼື ຂ່າວຈາກພວກສາວົກເລີຍ. ຈົນກະທັ່ງຕົກດຶກຄືນນັ້ນ, ໃນຂະນະທີ່ພະກຳລັງນອນຫຼັບຢູ່, ເອກໍໄດ້ຍິນສຽງຂອງຊີທີ່ກຳລັງຮ້ອງເລີຍເອຢູ່ໜ້າບ້ານ, ບອກໃຫ້ເອມາຊ່ວຍເປີດປະຕູໃຫ້ເຂົາ, ເພາະເຂົານັ່ງເຂົ້າບ້ານບໍ່ໄດ້. ສິ່ງທີ່ພອນເດີນໄປດູ, ເອກໍໄດ້ເຈີກັບຊີທີ່ກຳລັງຢືນຢູ່ດ້ວຍທ່າທາງທີ່ນິ່ງໆ. ໃນຕອນນັ້ນ, ພະຮູ້ສຶກດີໃຈຫຼາຍ, ເພາະສິດທິເກັບກັບບ້ານມາແລ້ວ. ແຕ່ທວ່າຢູ່ດີໆ, ເອກໍຮູ້ສຶກແປກໆກັບທ່າທາງຂອງສິດທິທີ່ດູປ່ຽນໄປ. ສັກພັກ, ສິດທິເກັບຄ່ອຍໄດ້ເງີຍໜ້າຂຶ້ນມາ ແລະ ມັນກໍເຮັດໃຫ້ພອນເຫັນວ່າສິດທິນັ້ນມີສີໜ້າທີ່ຊີດເຜືອດເໝືອນກັບຄົນທີ່ຕາຍແລ້ວຢ່າງໜ້າກົວ, ຈົນພອນສົ້ນສະດຸ້ງເຜືອດ ແລະ ຕື່ນຂຶ້ນມາຈາກຝັນດ້ວຍຄວາມຕົກໃຈ. ແຕ່ມັນກໍບໍ່ໄດ້ຈັກແຄ່ນັ້ນ, ເພາະຫຼັງຈາກທີ່ພອນນັ້ນສະດຸ້ງຕົວຕື່ນຂຶ້ນມາ, ເອກໍຍັງຄົງໄດ້ຍິນສຽງຂອງສິດທິທີ່ກຳລັງຮ້ອງເລີຍເອເໝືອນກັບໃນຝັນ. ສິ່ງນັ້ນກໍເຮັດໃຫ້ພະເລີ່ມຮູ້ສຶກໃຈຄອບບໍ່ດີ, ແຕ່ເອກໍພະຍາຍາມທີ່ຈະທຳໃຈສູ້ເສື້ອ ແລະ ຄ່ອຍໆເດີນອອກໄປດູທີ່ໜ້າບ້ານ. ແຕ່ໃນຕອນນີ້ ໜ້າບ້ານນັ້ນກໍເປັນແຕ່ລານໂລ່ງວ່າງເປົ່າ, ແລ້ວສຽງຂອງສິດທິຂີ້ໂລກເອລະມາຈາກໃສ? ແລະ ເອກໍໝັ້ນໃຈວ່າເອເອງບໍ່ໄດ້ຫູຝາດ. ແຕ່ໃນຈັງຫວະນັ້ນເອງ, ເຈຈຸກະລູກຂອງເອກັບສິດທິທີ່ແຂວນຢູ່ບົນຝາບນັງ ມັນກໍໄດ້ຫຼຸດຕົກລົງມາແຕກ. ສິ່ງນັ້ນກໍຍິ່ງເຮັດໃຫ້ພະຮູ້ສຶກໃຈຄອບບໍ່ດີ. ຈົນຮອດເຊົ້າມື້ຕໍ່ມາ, ເມື່ອເຈນີຟ້າວໄປໄວ້ອາໄລຢູ່ວັດ ເພື່ອຂໍສິ່ງສັກສິດມາຊ່ວຍປົກປ້ອງສິ່ງຂອງໃຫ້ປອດໄພ. ໃນຕອນບ່າຍ, ບານໄດ້ໄປລົມກັບພໍ່ຂອງລາວ, ແຕ່ພໍ່ຂອງລາວບອກວ່າເຖິງວ່າການຝຶກອົບຮົມຍັງບໍ່ທັນໄດ້ສົ່ງຂ່າວທີ່ຈະບອກວ່າຊິນໄດ້ເຖິງລາວຫຼືບໍ່, ເພາະວ່າໃນເວລານີ້ມີພະຍາດລະບາດຢູ່ບາງເຂດ, ສະນັ້ນການເດີນທາງໄປມາກໍຫຍຸ້ງຍາກຄືກັນ. ແຕ່ພໍ່ຂອງພອນກໍໄດ້ໃຫ້ສັນຍາວ່າ ເຂົາຈະຄອຍຕິດຕາມຂໍ້ບອກຂອງສິດທິມາໃຫ້, ແຕ່ຖ້າໄດ້ເລື່ອງຍັງໄງແລ້ວ ໂດຍວ່າເຂົາຈະລີບໄປສົ່ງຂໍ້ບອກກັບພອນວ່າບໍ່ຕ້ອງເປັນຫວັງ, ແຕ່ຖ້າແບບນັ້ນພອນກໍຍັງອດທີ່ຈະເປັນກັງວົນບໍ່ໄດ້, ເພາະສິດທິເອງກໍໄດ້ເດີນທາງໄປຕັ້ງຫຼາຍມື້ແລ້ວ, ແຕ່ກໍຍັງບໍ່ມີວີ່ແວວທີ່ຈະຕິດຕໍ່ກັບມາເລີຍ. ໃນເວລານັ້ນ, ວັນສືບຕໍ່ເຮັດໜ້າທີ່ເປັນລູກຫຼານ ແລະ ພັນລະຍາທີ່ດີຂອງສານຸສິດ. ນາງໄດ້ດູແລແມ່ຂອງສານຸສິດຢ່າງບໍ່ຢຸດຢັ້ງ ແລະ ເມື່ອແມ່ຖາມຂ່າວກ່ຽວກັບລູກສິດ, ນາງຕ້ອງບອກນາງວ່າລູກສິດແມ່ນດີ ແຕ່ຍັງບໍ່ທັນໄດ້ເຂົ້າຝຶກອົບຮົມເພື່ອເຮັດໃຫ້ແມ່ທີ່ຍັງເຈັບປ່ວຍສະບາຍ. ແລ້ວຕົກດຶກຄືນນັ້ນ, ຄົນໃນບໍລິວັດຄົນໜຶ່ງທີ່ກຳລັງຈະໄປຫາປາ, ເຂົາກໍໄດ້ມອງເຫັນໄທສັກຄົນກຳລັງນັ່ງຢູ່ທີ່ສາລາລໍລົດ. ສິ່ງທີ່ຄົນໃນບໍລິວັດກໍໄດ້ບອກວ່າໃນຂະນະນີ້ບໍ່ມີລົດແລ້ວລະບໍ່ຕ້ອງລໍອີກ. ແຕ່ທວ່າເພາະຄົນໃນບໍລິວັດນັ້ນຫັນກັບໄປມອງທີ່ສາລາອີກຄັ້ງ, ເຂົາກໍໄດ້ເຈີວ່າຄົນທີ່ກຳລັງນັ່ງລໍລົດຢູ່ນັ້ນບໍ່ມີຫົວ. ເມື່ອເຫັນແນວນັ້ນ, ຄົນໃນບ້ານກໍເກືອບຕົກໃຈ, ປາກຮ້ອງ ແລະ ແລ່ນໜີ. ໂດຍພາບທີ່ເພຍໃຫ້ເຫັນວ່ານັ້ນເປັນຮ່າງຂອງສິດທີ່ກຳລັງເດີນຈາກສາລາລໍລົດກັບມາແບບບໍ່ມີຫົວຢ່າງໜ້າກົວ. ສິ່ງນັ້ນມັນກໍເປັນພາບໃນຄວາມຝັນຂອງພອນ, ຈັນພອນຈະຕ້ອງສະດຸ້ງຕື່ນຈາກຝັນຂຶ້ນມາກາງດຶກ. ທວ່າໃນເຊົ້າວັນຕໍ່ມາ, ສິ່ງທີ່ຂວັນເປັນຫວັງ ແລະ ເປັນກັງວົນກໍໄດ້ຫາຍໄປເມື່ອເຂົາໄດ້ກ່ຽວກັບສິດທີ່ເພິ່ງເດີນກັບເຂົ້າບ້ານ. ຈັນພອນທີ່ໄດ້ເຫັນຕ້ອງພູດແຊວອອກໄປວ່າ ບໍ່ສົ່ງຂໍ້ບອກກັນເລີຍນະວ່າຈະກັບກໍກັບມາເລີຍຊ່າງນັ້ນ. ສິດທິລີບບອກວ່າເຂົານັ້ນເປັນຫວັງແມ່ຫຼາຍ ກໍເລີຍລີບກັບມາເລີຍ. ຈະວ່າພອນກໍເຮັດໃຫ້ຊົງຊັບວ່ານີ້ແຕ່ 1 ເດືອນເອງທີ່ສິດທິໄປອົບຮົມຈິງໆ, ມັນກໍຍັງບໍ່ຄົບ 3 ເດືອນທີ່ບອກໄວ້ເລຍ. ຕັດສິດທິກໍໄດ້ບອກວ່າເຂົານັ່ງອົບຮົມເສີດແລ້ວ ແລະ ຈະບໍ່ເຂົ້າໄປໃນຕົວເມືອງອີກ, ແຕ່ຈະຢູ່ຮັກສາແມ່ຈົນຫາຍກ່ອນທີ່ຈະຂໍຕົວໄປຕົ້ມຢາໃຫ້ກັບແມ່. ແລະ ຫຼັງຈາກທີ່ສິດທິນັ້ນຕົ້ມຢາໃຫ້ແມ່ເສກ, ເຂົາກໍໄດ້ຝາກໃຫ້ພອນອາລະວັງໃຫ້ແມ່. ສິດທິກໍໄດ້ຖາມວ່າເທົ່າໃດສິດທິບໍ່ເອົາໄປໃຫ້ແມ່ເອງ, ເພາະຖ້າແມ່ຮູ້ວ່າສິດທິນັ້ນມັນກັບມາແລ້ວ, ແມ່ຈະຕ້ອງດີໃຈ ແລະ ກິນຂໍ້ບອກໄດ້ແຍ່ຂຶ້ນແນ່ໆ. ແຕ່ສິດທິກໍໄດ້ບອກວ່າເຂົານັ້ນຍັງເປັນໄຂ້ຢູ່ ແລະ ກົດກັງວົນວ່າຈະເອົາໄປຕິດແມ່ ຈຶ່ງບໍ່ຢາກເຂົ້າໄປຫາແມ່ໃຈນີ້. ໂດຍສີໜ້າຂອງສິດທິນັ້ນບົ່ງບອກວ່າເປັນກັງວົນຢ່າງເຫັນໄດ້ຊັດ ເມື່ອດັດວ່າເຂົານັ້ນມີຄວາມລັບບາງຢ່າງທີ່ຍັງບໍ່ບອກໄດ້ໃນຕອນນີ້. ກາງດຶກຄືນນັ້ນ, ໃນຂະນະທີ່ພອນນັ້ນກຳລັງນອນຫຼັບຢູ່, ເອກໍສຳຜັດໄດ້ວ່າເໝືອນສິດທິຈະເຂົ້າມາຫອມຜ້າຫອມໃຫ້ເອ. ແຕ່ທວ່າເພາະເອນັ້ນຫັນກັບໄປມອງກັບຕ້ອງເຈພໍກັບສິດທິທີ່ບໍ່ມີຫົວເຈັນ, ເອຈະຕ້ອງສະດຸ້ງຕື່ນຂຶ້ນມາ ແລະ ພົບວ່າມັນເປັນເພິ່ງແຕ່ຄວາມຝັນ. ຈາກນັ້ນເອກໍໄດ້ເດີນລົງມາຈາກບ້ານ ແລະ ຄິດວ່າຈະໄປນອນກັບສິດທິຄົນຮັກທີ່ຫ້ອງປຸງຢາ. ແຕ່ເອກໍຕ້ອງຜິດຫວັງ ເພາະວ່າສິດທິນັ້ນໄດ້ລຸກຂຶ້ນມາ ແລະ ໄດ້ບອກກັບເອວ່າໃນຕອນນີ້ເຂົາຕ້ອງຢູ່ຫ່າງໆເອກັບແມ່ກ່ອນ, ໂດຍບອກວ່າເຂົານັ້ນບໍ່ຄ່ອຍສະບາຍ, ອາດຈະມີໂລຄະລະບາດມາຈາກໃນເມືອງ. ພໍແກ່ໄດ້ຍິນດັ່ງນັ້ນ, ເອກໍໄດ້ຕ້ອງເດີນກັບອອກໄປດ້ວຍສາຍຕາລະເຫົາເສົ້າ, ເຊິ່ງກໍບໍ່ຕ່າງກັບສິດທິເອງ. ສິດທິກໍມີສີໜ້າເສົ້າ ແລະ ປວດໃຈເຊັ່ນກັນ. ແ ແຕ່ຖ້າເປັນແພດປະຈຳບໍລະບັດ ເມື່ອມີຊາວບໍລະບັດເດືອດລຳບາກເຈັບປ່ວຍບໍ່ສະບາຍມາຂໍຄວາມຊ່ວຍເຫຼືອ ສິດທິກໍຕ້ອງຂະຫຍາມຟືນອອກໄປຊ່ວຍເຕັມທີ່ ແມ່ນວ່າຮ່າງກາຍຂອງຕົນເອງນັ້ນຈະຮູ້ສຶກບໍ່ຄ່ອຍດີກໍຕາມ. ເພາະໃນຕອນບ່າຍ ຊາວບ້ານຜູ້ໜຶ່ງທີ່ໄດ້ມາຂໍຄວາມຊ່ວຍເຫຼືອຈາກສີລາໄດ້ໄປລົມກັບເມືອງໂພນ ບອກວ່າເມື່ອລູກສິດໄປຊ່ວຍປິ່ນປົວ ລາວສັງເກດເຫັນວ່າລູກສິດບໍ່ມີຫົວ ຈຶ່ງຢາກຈະໃຫ້ລູກສິດການຊຳລະພາສີເພື່ອເຮັດບຸນ. ແລ້ວໃນເຊົ້າວັນນັ້ນ ຊາວບໍລະບັດຄົນດັ່ງກ່າວກໍໄດ້ກ່ຽວພໍ້ກັບຜີສິດທີ່ມາຢືນລາຍຫົວ ໃຫ້ມາຫໍ່ຢູ່ຕອນໄມ້ຕໍໜຶ່ງ ຈົນຊາວບໍລະບັດຄົນນັ້ນຮູ້ສຶກກັງວົນຈົນຕ້ອງລີບວິ່ງໄປຕາຍ. ອີກທັງເພື່ອນບໍລະບັດຂອງສິດທິເອງກໍເລີ່ມເຫັນຜີຫົວຂາດມານັ່ງຢູ່ໃນຫ້ອງປຸງຢາໃນຕອນດຶກໆ. ສິດທິໃນຕອນນີ້ກໍເບິ່ງຊີ້ເຊີຍແລ້ວ ແລະ ເໝືອນຄົນປ່ວຍຢ່າງແນ່ນອນ, ແຖມຍັງມີເລືອດທີ່ໄຫຼອອກມາຈາກຄໍພາຍໃຕ້ຜ້າພັນຄໍສີແດງທີ່ສີນັ້ນປົກປິດໄວ້. ສິ່ງທີ່ພໍສີທີ່ຖອດຜ້າພັນຄໍອອກ ຜ້າກໍໄດ້ເຜີຍໃຫ້ເຫັນລອຍແຜຈັກຂະໜາດໃຫຍ່ທີ່ມີເລືອດໄຫຼຊຶມອອກມາຕອນບໍ່ລະບາຍ. ຕົກດຶກຄືນນັ້ນທີ່ພອນກຳລັງຈະເຂົ້ານອນຕາມປົກກະຕິ, ຈູ່ໆພວກເອກໍດູແລ້ວມີອາການຄື້ນໄສ້ອາຈຽນເໝືອນກັບຄົນທ້ອງ, ແຕ່ເອກໍບໍ່ໄດ້ຄິດອະໄລໃດ ແລະ ພະຍາຍາມຂົ່ມຕາໃຫ້ຫຼັບ. ແລະ ຊົ່ວຄາວໜຶ່ງນາງຮູ້ສຶກວ່ານາງມີສິດທີ່ຈະມາທີ່ຫ້ອງຂອງນາງກ່ອນທີ່ຈະຍ່າງອອກໄປ. ກ່ອນໜ້ານັ້ນ ລາວໄດ້ຕິດຕາມສິດອອກໄປ ແລະ ເຫັນໜ້າວ່າສິດຈະໄປລົມກັບແມ່. ແຕ່ເມື່ອນາງແກ້ວນ້ຳດື່ມເຂົ້າໄປໃນຫ້ອງຂອງແມ່, ນາງເຫັນວ່າແມ່ຂອງນາງຢູ່ຄົນດຽວ, ຈຶ່ງເຮັດໃຫ້ນາງຮູ້ສຶກແປກໃຈພໍສົມຄວນ, ຈຶ່ງຍ່າງລົງໄປຫາສານຸສິດທີ່ຢູ່ໃນຫ້ອງພະຍາກອນ ແລະ ເຫັນວ່າລູກສິດຜູ້ນັ້ນກຳລັງນັ່ງຢູ່ໃນສະໂມສອນຟຸດບານ ຢູ່ທີ່ໂຕະຂອງລາວ. ເພາະເຫັນດັ່ງນັ້ນ ເອກໍພະຍາຍາມຈັດເກັບໜັງສືໃຫ້, ກະທັ່ງເອກໍເຫັນຜ້າພັນຄໍທີ່ຫຼວງຂອງສີ. ເອຈຶ່ງຈະເຂົ້າໄປພັນໃຫ້ດີ, ແຕ່ທວ່າເອກໍຕ້ອງເຈີກັບບາດແລະສັກລັດທີ່ຄໍຂອງສີ. ສິ່ງນັ້ນກໍເປັນຈັງຫວະທີ່ສິດຍານັ້ນຕື່ນຂຶ້ນມາພໍດີ. ພອນຈຶ່ງໄດ້ຖາມວ່າທີ່ຄອນນັ້ນໄປໂດນອະໄລມາ, ແຕ່ສິດຍາກໍໄດ້ບອກແຄ່ວ່າມັນເປັນບາດແລກຕອນທີ່ເຂົ້າໄປອົບຮົມໃນເມືອງ. ສິ່ງນັ້ນກໍເຮັດໃຫ້ພລອຍນັ້ນເລີ່ມຮູ້ສຶກແປລັດແປລັດ. ໄປຫາໃສຈະລອຍບາດແລກສັກລັດອາການປ່ວຍຈົນໜ້າຊີດດີ, ແຕ່ທຸກໆຄັ້ງທີ່ພອນຖາມ, ເອກໍຈະໄດ້ຄຳຕອບກັບມາແຄ່ວ່າເຂົານັ້ນແຄ່ຜິດເພີງ. ເພິ່ງເທົ່ານັ້ນ, ສິດຍາກໍມັກຈະຢ້ຳກັບເອຫຼາຍຄັ້ງວ່າເຂົາຈະຕ້ອງລັກສາແມ່ໃຫ້ຫາຍ ໂວຍວາຍ. ແລະ ໃນຄືນນັ້ນເອງ, ພອນກໍໄດ້ຕັດສິນໃຈບອກກັບຟິນວ່າເອຄິດວ່າຕົວເອງນັ້ນກຳລັງຕັ້ງທ້ອງຢູ່. ແຕ່ແທນທີ່ສິດຈະພໍໃຈກັບນາງ, ລາວກໍສະແດງຄວາມຮູ້ສຶກໂສກເສົ້າ ແລະ ໄປບອກກັບພອນວ່າ ພອນຕ້ອງເບິ່ງແຍງລູກຂອງພວກເຮົາໃຫ້ດີ, ເພາະລາວຢາກໃຫ້ລູກຂອງລາວເຕີບໃຫຍ່ເປັນຄືກັບລາວທີ່ຊ່ວຍຜູ້ອື່ນ. ໃນບໍ່ວັນຖັດມາ ຫຼັງຈາກທີ່ພອນນັ້ນເອກັບມາຈາກຕະຫຼາດ, ເອກໍສຳຜັດເຖິງອະໄລບາງຢ່າງເໝືອນກັບວ່າມີຄົນກຳລັງເດີນຕາມເອຢູ່. ແຕ່ທວ່າພອນນັ້ນຫັນກັບໄປມອງ, ເອກໍບໍ່ເຈີຄົນໃດ. ກ່ອນທີ່ຮູບຈະເຜີຍໃຫ້ເຫັນຮ່າງຂອງສິດຍະທີ່ບໍ່ມີຫົວກຳລັງເດີນຕາມເອຢູ່. ອີກທັງໃນຊ່ວງນັ້ນ ເພື່ອນບ້ານຂີ້ເຊື່ອກໍພາກັນຈັບກຸມແມ່ທົດກ່ຽວກັບຜີຫົວຂາດທີ່ບ້ານຂອງພອນ. ຈົນຕົກດຶກໃນຄືນນັ້ນ ເພື່ອນບ້ານກໍຕ້ອງໂຈດດີເມື່ອສີ່ຜີຫົວຂາດໄປຜະລິດໃຫ້ເຫັນຊຶກຊຶ່ງໜ້າ, ຈົນທຳໃຫ້ເພື່ອນບ້ານນັ້ນທົນບໍ່ໄຫວຕ້ອງລີບພາກັນຂົນຂອງຍ້າຍບ້ານໜີໃນຕອນເຊົ້າ. ແລະ ຖ້າວ່າອອນຈະຮູ້ສຶກເຖິງຄວາມຜິດປົກກະຕິຂອງເສດ, ແຕ່ເອກໍຍັງຄົງເຊື່ອໃຈ ແລະ ບໍ່ຄິດທີ່ຈະພູດ ຫຼື ທຳໃຫ້ສິດຍາຕ້ອງລຳບາກໃຈເລື່ອງໃດເລື່ອງໃດ. ຖ້າວ່າໃນວັນໜຶ່ງທີ່ເອພະຍາຍາມທີ່ຈະເຂົ້າໄປລຸກເຂົາ, ເອກໍໄດ້ເຫັນເໝືອນກັບວ່າຫົວຂອງສິດຍານັ້ນລິ່ງຕົກລົງມາຈາກເຕີງ ຕໍ່ໜ້າຕໍ່ຕາຂອງເອກໍດຽວ. ເອກໍຍັງຄົງຄິດເຖິງວ່າເອນັ້ນອັດຕາໄຟໄປເອງ, ແຕ່ກໍບໍ່ໄດ້ພູດ ຫຼື ຖາມອະໄລສິດຍາເລຍ. ແຕ່ເຫດການຕ່າງໆທີ່ເກີດຂຶ້ນໃນຊ່ວງນັ້ນ ມັນກໍທຳໃຫ້ພອນນັ້ນນອດຄິດບໍ່ໄດ້ວ່າ ແທ້ຈິງແລ້ວສິດຍານັ້ນເປັນຄົນຫຼືຜີ. ຈົນກວ່າມື້ໜຶ່ງ ນາງຕັດສິນໃຈທຳທ່າເຂົ້າໄປໃນ ແລະ ປ່ຽນຜ້າພັນຄໍເປັນສີ. ນາງຍິ່ງເຫັນບາດແຜທີ່ຄໍຂອງລາວ, ນາງກໍຮູ້ສຶກເສຍໃຈ. ແຕ່ຫຼັງຈາກນັ້ນ ສິ່ງທີ່ຢືນຢັນໄດ້ວ່າເຊດເປັນຜີປາກົດຢູ່ຕໍ່ໜ້າຂອງນາງ ໃນຂະນະທີ່ກະຈົກຢູ່ທາງໜ້າຂອງມັນສະທ້ອນເຖິງຮ່າງກາຍຂອງສາວົກທີ່ນັ່ງ ແຕ່ມັນບໍ່ຫົວ ທີ່ໜ້າຢ້ານ ເຊິ່ງເຮັດໃຫ້ແກ້ວປະເສີດເລີ່ມຫາຍໃຈບໍ່ສະໝ່ຳສະເໝີ ຄາພັກສະໂນທີ່ນາງເປັນພຽງແຕ່ຕາບອດ ແລະ ພະຍາຍາມເບິ່ງໃນກະຈົກອີກເທື່ອໜຶ່ງ. ຄຳຕອບແມ່ນຍັງຄຳຕອບຄືກັນ. ນາງເວົ້າວ່ານາງຍັງໄດ້ເຫັນສິດທິຂອງຫົວທີ່ຖືກຕັດຂາດແມ່ນສະທ້ອນໃຫ້ເຫັນຢູ່ໃນກະຈົກຢ່າງໃດກໍຕາມ. ພໍພອນທີ່ໄດ້ຮູ້ດັ່ງນັ້ນ, ເອກໍລີບພູດຕັດບົດດ້ວຍຄວາມກົວ ແລະ ລີບເດີນກັບອອກໄປໃນທັນທີ. ແລ້ວໃນອາທິດຕໍ່ມາ, ບໍ່ຂອງຂວັນກໍໄດ້ເຂົ້າໄປໃນຕົວເມືອງ, ຈະໄດ້ແວະໄປເຢືອນເພື່ອນທີ່ທຳງານທີ່ສະຖານສຸກ. ພໍ່ຂອງພອນໄດ້ຂອບໃຈເພື່ອນທີ່ຊ່ວຍດູລູກເຂຍຢ່າງດີໃນຕອນທີ່ເຂົ້າມາອົບຮົມ. ແຕ່ທວ່າເພື່ອນຂອງບໍ່ກັບບອກວ່າການອົບຮົມນັ້ນຍັງຄົງບໍ່ສະຫຼຸບສິ້ນ ອີງທັງໃນບັນຊີລາຍຊື່ຂອງຄົນທີ່ເຂົ້າມາອົບຮົມ, ຖ້າວ່າຈະມີຊື່ຂອງສິດຍາຢູ່, ແຕ່ກໍຍັງບໍ່ມີການລາຍງານຕົວເພື່ອເຂົ້າອົບຮົມເລີຍ. ສິ່ງນັ້ນກໍເຮັດໃຫ້ບໍ່ຂອງພອນຮູ້ສຶກປະຫຼາດໃຈເປັນຢ່າງຫຼາຍ, ທັງທີ່ສິດຍາກັບບ້ານໄປແລ້ວ. ຈົນກະທັ່ງຂັບຫຼັກຈາກໃນຕົວເມືອງ, ຄົນຂັບລົດກໍໄດ້ຂັບຜ່ານທາງທີ່ເພິ່ງເກີດອຸບັດເຫດໄປບໍ່ນານ. ສິ່ງນັ້ນມີຜູ້ເສຍຊີວິດລາຍໜຶ່ງເປັນມອດໜຸ່ມທີ່ຈະເຂົ້າໄປອົບຮົມໃນຕົວເມືອງເພື່ອສຶກສາຕົວຢາໄປຮັກສາແມ່ທີ່ປ່ວຍ, ແຕ່ກໍໜ້າສົງສານທີ່ຕ້ອງມາສຸບຊີວິດ, ລວມທັງທີ່ອາຍຸຍັງນ້ອຍຢູ່, ເອົາສີສະຫະສົດກໍຍັງຂາດກະເດັນອອກຈາກຮ່າງ, ຈົນເຖິງຕອນນີ້ກໍຍັງຕາມຫາສີສະຫະສົດນັ້ນບໍ່ເຈີເລີຍ. ສິ່ງນັ້ນພອດຂອງພອນໄດ້ຟັງເລື່ອງລາວຈາກຄົນຂັບລົດແລ້ວ, ມັນກໍດູຄັບຄລຳຄລາຍເໝືອນກັບເປັນເລື່ອງຂອງສິດຍາມາກເຄ. ບອກໃຫ້ຄົນຂັບລົດຂັບໄປຈອດບໍລິເວນທີ່ເກີດອຸບັດເຫດ ແລະ ໄດ້ລອງລົງໄປຄົ້ນຫາສີສະຫະສົດທີ່ຂາດອອກຈາກຮ່າງນັ້ນ. ຂະນະດຽວກັນໃນຝັ່ງຂອງສີ ຈູ່ໆກໍມີອາການເຈັບປວດດີ້ນທຸລົນທຸລາຍເໝືອນກັບເປັນລາງບອກເຫດວ່າ ພໍ່ຂອງຂວັນກຳລັງຈະໄດ້ລົງຮູ້ຄວາມຈິງບາງຢ່າງແລ້ວ. ພໍ່ຂອງຂວັນໄດ້ເຈີພໍ້ກັບສີລາຊາຂອງສີ ທີ່ເຮັດໃຫ້ສີເຈັບປວດ. ພາໄຊຍອມຮັບສິດທິທີ່ບໍ່ແກ້ໄຂໄດ້. ລຸງເຊົ້າພາໄຊໄດ້ເຈີພໍ່ແມ່ທີ່ດີຂຶ້ນ, ແມ່ບອກໃຫ້ລູກພັກຜ່ອນຢ່າງກ່ອນທີ່ໄດ້ຍິນສຽງຮ້ອງຂອງສີ, ເອກໍພະຍາຍາມທີ່ຈະທຳໃຈຍອມຮັບໃນສິ່ງທີ່ບໍ່ສາມາດກັບໄປແກ້ໄຂອັນໃດໄດ້ແລ້ວ, ເພາະສິດທິນັ້ນໄດ້ຕາຍໄປແລ້ວ, ຈົນກະທັ່ງສຽງຂອງສິດທັນນັ້ນງຽບໄປ. ລຸງສາມວັນຕໍ່ມາ, ພາໄຊໄດ້ແສບສະເຫັນສິດທິຕື່ນຂຶ້ນມາ ແລະ ໄດ້ເຈີພໍ້ກັບແມ່ທີ່ໃນຕອນນີ້ຫາຍດີ ແລະ ເດີນເຂົ້າມາຫາສິດທັນໃນຫ້ອງ. ແມ່ໄດ້ເຂົ້າມາບອກກັບສິດທັນວ່າຕອນນີ້ໄປບໍ່ຕ້ອງເປັນຫ່ວງແມ່ແລ້ວ, ໃຫ້ລູກພັກຜ່ອນຢ່າງສະບາຍ. ແມ່ນັ້ນດີໃຈ ແລະ ພູມໃຈຫຼາຍທີ່ມີລູກເປັນຄົນດີ, ກ່ອນຈະຮ້ອງເພງກ່ອມສິດທັນໃຫ້ນອນຫຼັບໄປ. ສິ່ງແມ່ນສຽງຮ້ອງກ່ອມຂອງຜູ້ເປັນແມ່ນັ້ນກໍເປັນສຽງສຸດທ້າຍທີ່ໄດ້ບົດພັນທະນາການຂອງວິນຍານຂອງສິດກັບການຍຶດໝັ້ນໃນຄວາມຜູກພັນ. ສຽງສຸດທ້າຍນັ້ນເຮັດໃຫ້ສິດທັນໄປສູ່ພົບພູມທີ່ດີ. ໂດຍແມ່ຂອງສິດທັນນັ້ນກໍໄດ້ໝົດຫ່ວງແລ້ວເຊັ່ນກັນ, ເພາະໃນເຊົ້າວັນດຽວກັນທີ່ພໍ່ນຳອາຫານໄປໃຫ້ແມ່ຂອງສິດທັນ, ເອກໍໄດ້ພົບວ່າແມ່ຂອງສິດທັນກໍໄດ້ຈາກໂລກນີ້ໄປແລ້ວ, ພໍໆກັບການເປັນປວດຫົວໃຫ້ວິນຍານຂອງສິດທັນ. ເມື່ອນາງຍ່າງລົງໄປທີ່ຫ້ອງຢາເພື່ອຊອກຫາສິດ, ນາງກໍບໍ່ເຫັນລູກສິດອີກຕໍ່ໄປ. ຈົນຮອດມື້ຈັດງານສົບຂອງແມ່ຂອງສີ່ຄົນ, ພໍ່ຂວັນຈຶ່ງໄດ້ນຳເອົາສົບ ແລະ ຫົວຂອງລູກສິດຄືນ. ຍົກຜ້າອອກເຜີຍວ່ານັກຮຽນຄົນນີ້ໄດ້ເກີດອຸບັດຕິເຫດຕີຄໍ ແລະ ເສຍຊີວິດໃນມື້ຝຶກຊ້ອມ. ສິ່ງທີ່ເຖິງແມ່ນວ່າພອນນັ້ນຈະທຳໃຈຍອມຮັບໄດ້ໃນສ່ວນໜຶ່ງແລ້ວ, ແຕ່ຄວາມຜູກພັນຂອງຄົນຮັກກໍເຮັດໃຫ້ເອນັ້ນຍັງຄົງບໍ່ລືມຮູບຈຳ. ເອນັ້ນຍັງຄົງຄິດ ແລະ ຈິນຕະນາການໄປເອງວ່າເອນັ້ນຍັງຄົງຢູ່ກິນກັບສິດທັນຢູ່ຕອນທັງ. ຈົນພະທານກໍພະຍາຍາມທີ່ຈະເຕືອນສິດທັນວ່າຢ່າໄດ້ໄປຍຶດໝັ້ນຖືໝັ້ນກັບສິ່ງທີ່ສູນເສຍໄປແລ້ວ, ເພາະມັນຈະເຮັດໃຫ້ເຮົາເປັນທຸກ. ກະທັ່ງຫຼັງຈາກທີ່ພາໄດ້ຄອດລູກອອກມາແລ້ວ, ເອກໍມີອາການດີຂຶ້ນ, ໄດ້ເລີ່ມກັບເຂົ້າສູ່ໂລກແຫ່ງຄວາມຈິງຫຼາຍຂຶ້ນ. ໂດຍພາກໍໄດ້ເຜົາໃຫ້ເຫັນວ່າລູກທີ່ເກີດມາຂອງເອນັ້ນມີລອຍປານແດງຢູ່ທີ່ບໍລິເວນລຳຄໍ ທີ່ຕາມຄວາມເຊື່ອຂອງຄົນລາວແລ້ວວ່າກັນວ່າເຄື່ອງໝາຍປານແດງນີ້ຈະເປັນເຄື່ອງໝາຍທີ່ທຳໃຫ້ເຮົານັ້ນຈຳໄດ້ວ່າໃຜທີ່ໄດ້ເກີດມາເປັນລູກນັ້ນເອງ. ແລະ ນາງ ກໍໄດ້ຈົບລົງ. ເປັນຢ່າງໃດກັນບໍ່ຄັບກັບພາບພັນຄໍແດງໜັງຜີບ້ານຜີເມືອງນ້ອງຂອງເຮົາ? ແຕ່ຖືກວ່າທຳອອກມາໄດ້ດີເລີຍ ທັງບັນຍາກາດ ແລະ ກິ່ນຕາຍຂອງໜັງ, ວິຖີຊີວິດຂອງຊາວບ້ານຜະສົມຜົນກັບຄວາມຫຼອນຂອງຜີຫຼາຍຫົວ ແລະ ເນື້ອເລື່ອງກໍດູບໍ່ຊັບຊ້ອນແລ້ວ. ແລ້ວເພື່ອນໆລະຄິດເກັບກັນບໍ່ ກໍລອງຄອມເມັນຕໍ່ມາດູນະຄັບ. ສຽງອາດຈະລອງໄປຫາດູໜັງຜີໃນສ່ວນເພື່ອນບ້ານຂອງເຮົາໃນເລື່ອງອື່ນມາສະຫຼຸບໃຫ້ຟັງກັນອີກດ້ວຍນະຄັບ. ຂະຫຍັບຕອນນີ້ເລີຍວ່າອອກກະລິດການລະບຽບຕອນໃກ້ຕາຍເລີຍວ່າກາຍພະຍາບາດ. ເພື່ອນໆຢ່າລືມແຕກກາຍກັນດ້ວຍນະຄັບ. ຂໍໃຫ້ແຂງແຮງ, ຂໍໃຫ້ໝັ້ນຍືນ. ສະປອຍ 1923 ມື້ນີ້ຕ້ອງຂໍລາກັນໄປກ່ອນ. ພົບກັນບໍ່ຄລິບໜ້າ, ສຳລັບມື້ນີ້ຂ້ອຍຮັກເຈົ້າ. ໂຊກດີແລ້ວຄັບ.